2026 ອົງການປົກຄອງບ້ານຊຽງຮົ່ມ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຮ່ວມກັບພໍ່ແມ່ປະຊາຊົນ ແລະ ພາກສ່ວນກ່ຽວຂ້ອງ ຈັດງານບຸນແຫ່ພະເວດສັນດອນຊາດົກເຂົ້າເມືອງ ປະຈຳປີ 2026 ຂຶ້ນຢ່າງຍິ່ງໃຫຍ່ ເພື່ອເປັນການອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນໃຫ້ຍືນຍົງຕະຫຼອດໄປ. ໃນພິທີເລີ່ມຕົ້ນດ້ວຍການອັນເຊີນພະເວດສັນດອນເຂົ້າເມືອງ ຕາມຄວາມເຊື່ອທາງພຸດທະສາສະໜາ, ໂດຍມີຂະບວນແຫ່ທີ່ຕົກແຕ່ງຢ່າງງົດງາມ ແລະ ຫຼາກຫຼາຍ, ເຊິ່ງປະກອບມີຂະບວນປ້າຍຄຳຂວັນ ນຳໜ້າດ້ວຍຄວາມສະຫງ່າງາມ, ຂະບວນພະສົງສາມະເນນ ເພື່ອເປັນສິລິມົງຄຸນແກ່ຜູ້ເຂົ້າຮ່ວມ, ຂະບວນແຫ່ພະເວດສັນດອນທີ່ຈຳລອງເຫດການສຳຄັນໃນຊາດົກ, ຂະບວນມະໂຫລີ, ສ້າງຄວາມສາມັກຄີ, ສ້າງຄວາມຄຶກຄື້ນດ້ວຍສຽງກອງຕຸ້ມກອງຫາງ ຕາມແບບສະບັບທ້ອງຖິ່ນ, ສະບັບຊ້າງມ້າ ແລະ ສິລະປະການສະແດງຟ້ອນອັນອ່ອນຊ້ອຍຈາກຊາວໜຸ່ມແມ່ຍິງພາຍໃນບ້ານ ທີ່ສະທ້ອນເຖິງວິຖີຊີວິດ ແລະ ເອກະລັກຂອງຊຸມຊົນ. ໃນໂອກາດນີ້, ທ່ານ ຫົງຄຳ ແສນເມືອງຈັນ ນາຍບ້ານບ້ານຊຽງຮົ່ມ ໃຫ້ສຳພາດວ່າ ຈຸດປະສົງຫຼັກໃນການຈັດງານບຸນແຫ່ພະເວດສັນດອນ ກໍເພື່ອປູກຈິດສຳນຶກໃຫ້ຮຸ່ນລູກຮຸ່ນຫຼານໄດ້ຮຽນຮູ້ ແລະ ສືບທອດມໍລະດົກທາງວັດທະນະທຳ. ພ້ອມດຽວກັນນັ້ນ, ຍັງເປັນການລະດົມທຶນຈາກຜູ້ມີຈິດໃຈໃສສັດທາ ເພື່ອນຳໄປສົມທົບທຶນໃນການກໍ່ສ້າງຫ້ອງການບ້ານ. ງານບຸນນີ້ບໍ່ພຽງແຕ່ເປັນການເຮັດບຸນຕາມປະເພນີເທົ່ານັ້ນ, ແຕ່ຍັງເປັນການສົ່ງເສີມການທ່ອງທ່ຽວທາງວັດທະນະທຳ ເພື່ອດຶງດູດແຂກຕ່າງດ້າວທ້າວຕ່າງເມືອງ ໃຫ້ເຂົ້າມາສຳຜັດວິຖີຊີວິດຂອງຊາວບ້ານຊຽງຮົ່ມ, ເຊິ່ງເປັນການຊ່ວຍກະຕຸ້ນເສດຖະກິດ ແລະ ສ້າງລາຍຮັບໃຫ້ແກ່ປະຊາຊົນໃນທ້ອງຖິ່ນອີກດ້ວຍ. ທ່ານໄດ້ກ່າວຕື່ມວ່າ ງານບຸນໃນຄັ້ງນີ້ໄດ້ສຳເລັດລົງດ້ວຍຄວາມເບີກບານມ່ວນຊື່ນ ແລະ ເຕັມໄປດ້ວຍຮອຍຍິ້ມແຫ່ງຄວາມສາມັກຄີ ທີ່ສະແດງໃຫ້ເຫັນເຖິງຄວາມພ້ອມພຽງຮຽງໜ້າຂອງຊາວບ້ານ ໃນການຮັກສາຮີດ 12 ຄອງ 14 ໃຫ້ຮຸ່ງເຮືອງສືບໄປ. ປົກຄອງເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຈັດພິທີບາສີສູ່ຂວັນປີໃໝ່ລາວ ພຸດທະສັກກະລາດ 2569 ຢູ່ທີ່ສຳນັກງານປົກຄອງເມືອງ, ໂດຍມີທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງ, ພ້ອມດ້ວຍຄະນະການນຳເມືອງ, ພະນັກງານຫຼັກແຫຼ່ງພາຍໃນເມືອງ, ຕະຫຼອດຮອດການຈັດຕັ້ງບ້ານທົ່ວເມືອງ. ນອກຈາກນີ້ກໍມີບັນດາຫົວໜ່ວຍທຸລະກິດກໍໄດ້ເຂົ້າຮ່ວມໃນພິທີງານນີ້ຢ່າງອົບອຸ່ນ. ພິທີບາສີສູ່ຂວັນໃນຄັ້ງນີ້ໄດ້ຈັດຂຶ້ນຕາມຮີດ 12 ຄອງ 14 ອັນເປັນປະເພນີອັນດີງາມຂອງຊາວລາວ, ໂດຍມີການຜູກແຂນ, ອວຍພອນ ແລະ ອວຍໄຊໃຫ້ແກ່ຄະນະນຳຂອງເມືອງ ເພື່ອເອີ້ນຂວັນໃຫ້ຢູ່ດີມີແຮງ, ມີໂຊກ, ມີລາບ ແລະ ປອດໄພ, ພ້ອມທັງເປັນການສະແດງເຖິງຄວາມສາມັກຄີທີ່ເຕັມໄປດ້ວຍບັນຍາກາດຄວາມຄຶກຄື້ນ, ເປັນກັນເອງ ແລະ ຊື່ນບານ. ສະຫວັນນະເຂດ ນຳໂດຍທ່ານປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊພູທອງພ້ອມຄະນະ ໄດ້ຈັດພິທີສະເຫຼີມສະຫຼອງສົ່ງທ້າຍປີເກົ່າ ພຸດທະສັກກະລາດ 2568 ແລະ ຕ້ອນຮັບປີໃໝ່ລາວ ພຸດທະສັກກະລາດ 2569 ຂຶ້ນ ໃນຕອນເຊົ້າຂອງວັນທີ 9 ເມສາ 2026 ທີ່ຫ້ອງວ່າການປົກຄອງເມືອງ ພ້ອມພະນັກງານຫຼັກແຫຼ່ງ ແລະ ພະນັກງານບຳນານເຂົ້າຮ່ວມຢ່າງມ່ວນຊື່ນ. ພິທີດັ່ງກ່າວ, ຄະນະການນຳເມືອງໄຊພູທອງພ້ອມຄະນະ ກໍໄດ້ພ້ອມກັນເຂົ້າວາງຄາລະວະຫົດສົງ ຫໍຫຼັກເມືອງ, ພະອົງແສນ, ຮູບຫຼໍ່ປະທານໄກສອນ ພົມວິຫານ ແລະ ອົງພະທາດໂພນ ທີ່ປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດ ເພື່ອເປັນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍປະຕິບັດສືບທອດກັນມາ, ທັງເປັນການເສີມຂະຫຍາຍ ແລະ ຮັດແໜ້ນຄວາມສາມັກຄີລະຫວ່າງພະນັກງານລັດຖະກອນພາຍໃນເມືອງໄຊພູທອງດ້ວຍກັນໃຫ້ແໜ້ນແຟ້ນຂຶ້ນ. ໄປຄອງຄູ່ກັບພິທີບາສີສູ່ຂວັນໃຫ້ການນຳພັກລັດເມືອງໄຊພູທອງ ພ້ອມຫົດສົງເພື່ອຂໍພອນ, ພ້ອມນັ້ນກໍຍັງໄດ້ມອບຂອງຂວັນໃຫ້ຄະນະການນຳເມືອງ ໂອກາດທີ່ສະຫງ່າລາສີນີ້, ທ່ານປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊພູທອງ ກໍໄດ້ອວຍພອນປີໃໝ່ ໃນໂອກາດຕ້ອນຮັບປີໃໝ່ປະເພນີລາວ ພຸດທະສັກກະລາດ 2566 ທີ່ໄດ້ໝູນວຽນມາຮອດອີກວາລະໜຶ່ງວ່າ ໃນທ່າມກາງບັນຍາກາດອັນເບີກບານມ່ວນຊື່ນ ທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ເວົ້າສະເພາະປະຊາຊົນລາວບັນດາເຜົ່າຊາວເມືອງໄຊພູທອງພວກເຮົາ ພວມເບີກບານມ່ວນຊື່ນກັບບັນຍາກາດສະເຫຼີມສະຫຼອງສົ່ງທ້າຍປີເກົ່າ ພຸດທະສັກກະລາດ 2568 ແລະ ຕ້ອນຮັບປີໃໝ່ ປີມະເມຍ ພຸດທະສັກກະລາດ 2569 ຂ້າພະເຈົ້າໃນນາມຕາງໜ້າການນຳຂອງເມືອງ ຂໍຖືໂອກາດອັນເລີກງາມຍາມດີ ແລະ ເປັນສິລິມຸງຄຸນນີ້ ຂໍສົ່ງຄຳອວຍພອນໄຊອັນປະເສີດມາຍັງບັນດາທ່ານການນຳພັກລັດ, ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າຊາວເມືອງໄຊພູທອງ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຄວາມສຸກກາຍສຸກໃຈ, ປາສະຈາກໂລກໄພໄຂ້ເຈັບ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ, ພ້ອມກັນສະເຫຼີມສະຫຼອງວັນບຸນປີໃໝ່ລາວຢ່າງເບີກບານມ່ວນຊື່ນ, ຄຽງຄູ່ກັບການອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດລາວໄວ້ໃຫ້ໝັ້ນຄົງ ແລະ ພ້ອມກັນປະຕິບັດບັນດາມາດຕະການ, ລະບຽບການຕ່າງໆ ທີ່ການຈັດຕັ້ງວາງອອກໃນການຫຼິ້ນບຸນປີໃໝ່ຢ່າງເຂັ້ມງວດ, ທັງຮັບປະກັນຄວາມສະຫງົບປອດໄພ100%. ລາວ. ການເຂົ້າຮ່ວມຂອງທ່ານ ດວງຈັນ ວຽງວິໄລ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ທ່ານ ຄຳຕາ ສິນນະສອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງຄຶກຄື້ນ. ກ່ອນເຂົ້າສູ່ພິທີຍັງໄດ້ຊົມຂະບວນສິລະປະ ຂອງນ້ອງນັກຮຽນບ້ານດົງເມືອງ ໃນພິທີເປີດງານປີທ່ອງທ່ຽວໃນຄັ້ງນີ້ ກໍເພື່ອເປັນການໂຄສະນາສົ່ງເສີມການທ່ອງທ່ຽວແຂວງສະຫວັນນະເຂດ ກໍຄືເມືອງຈຳພອນ ເພື່ອການກະຕຸ້ນເສດຖະກິດທາງດ້ານການທ່ອງທ່ຽວຂອງເມືອງ ໃຫ້ມີທ່າອ່ຽງຂະຫຍາຍຕົວຂຶ້ນເທື່ອລະກ້າວ ແລະ ກໍພັດທະນາສົ່ງເສີມເມືອງຈຳພອນໃຫ້ກາຍເປັນເມືອງທ່ອງທ່ຽວທາງດ້ານທຳມະຊາດ, ປະຫວັດສາດ, ວັດທະນະທຳທີ່ຕິດພັນກັບການບໍລິການທ່ອງທ່ຽວທີ່ມີຄຸນນະພາບ ແລະ ກໍເພື່ອສົ່ງເສີມກິດຈະກຳທ່ອງທ່ຽວທີ່ໜ້າສົນໃຈ ແລະ ເປັນກິດຈະກຳທ່ອງທ່ຽວທີ່ມີໜຶ່ງດຽວຂອງເມືອງທີ່ໂດດເດັ່ນ. ອີກດ້ານໜຶ່ງກໍເພື່ອດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວທີ່ເມືອງອີກດ້ວຍ. ໂອກາດດຽວກັນ, ທາງຄະນະການນຳຂອງເມືອງ ພ້ອມດ້ວຍພໍ່ແມ່ປະຊາຊົນຍັງໄດ້ລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນໃນການເປີດງານເທດສະການ ແລະ ໃຫ້ອາຫານລິງອີກດ້ວຍ. ສະເຫຼີມສະຫຼອງ ແລະ ຄຳນັບຮັບຕ້ອນປີໃໝ່ລາວ ແລະ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ71 ປີ ໃຫ້ເປັນຂະບວນການຟົດຟື້ນ. ໃນຕອນເຊົ້າຂອງວັນທີ 9 ເມສາ 2026 ນະຄອນໄກສອນພົມວິຫານ ໄດ້ສົມທົບກັບອຳນາດການປົກຄອງບ້ານແຕ່ລະບ້ານ ໄດ້ສ້າງຂະບວນການອອກແຮງງານລວມ ເກັບຂີ້ເຫຍື້ອ ແລະ ອະນາໄມລຽບຕາມເສັ້ນທາງຫຼວງໃຫ້ມີຄວາມສະອາດຈົບງາມ, ໂດຍມີອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ແລະ ນ້ອງນັກຮຽນເຂົ້າຮ່ວມຢ່າງຫຼວງຫຼາຍ. ຈຸດປະສົງຫຼັກຂອງການອອກແຮງງານລວມຄັ້ງນີ້ ກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນປີໃໝ່ລາວ ແລະ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ71 ປີ 14 ເມສາ 1955 ຫາ 14 ເມສາ 2026 ເຊິ່ງການອອກແຮງງານອະນາໄມລວມຕາມຂອບເຂດເສັ້ນທາງຫຼວງຄັ້ງນີ້ ໄດ້ກຳນົດສີ່ຈຸດ ຄື ຈຸດທີໜຶ່ງ ແມ່ນເລີ່ມແຕ່ວົງວຽນໄດໂນເສົາ ເສັ້ນທາງເລກ 9 ຫາບ້ານນາຈະລີດ. ຈຸດທີສອງ ເລີ່ມແຕ່ວົງວຽນກະບອງໃຫຍ່ ຫາບ້ານຊອກວ່າງ. ຈຸດທີສາມ ເລີ່ມແຕ່ໂຮງຮຽນ ມ.ຕົ້ນ ຈອມແກ້ວ ຫາບ້ານທ່າຫົວຊ້າງ. ຈຸດທີສີ່ ເລີ່ມແຕ່ບ້ານສອນໄຊ ຫາບ້ານຫ້ວຍໄຜ່ ແລະ ທັງເປັນການເຕົ້າໂຮມຄວາມສາມັກຄີ ກຳລັງແຮງຂອງຊາວໜຸ່ມເຂົ້າສູ່ຂະບວນການດ້ານຕ່າງໆ ແລະ ເປັນການປຸກຈິດສຳນຶກໃຫ້ແກ່ຊາວໜຸ່ມເຍົາວະຊົນ ກໍຄືພໍ່ແມ່ປະຊາຊົນກຸ່ມບ້ານ ໃຫ້ມັກຮັກໃນການອອກແຮງງານ ແລະ ການຮັກສາສິ່ງແວດລ້ອມ, ເຮັດໃຫ້ນະຄອນບ້ານມີຄວາມສະອາດຈົບງາມ ແລະ ທັງນີ້ກໍເພື່ອເປັນການຕ້ອນຮັບແຂກຈາກຕ່າງເມືອງ, ຕ່າງແຂວງ ແລະ ຕ່າງປະເທດ ທີ່ເຂົ້າມາທ່ອງທ່ຽວໃນນະຄອນໄກສອນພົມວິຫານ. ປີ. ໃນວັນທີ 8 ເມສາ 2026 ນີ້, ການນຳຂອງເມືອງຊົນນະບູລີ ແຂວງສະຫວັນນະເຂດ ນຳໂດຍທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງ ພ້ອມດ້ວຍຄະນະນຳຂອງເມືອງ, ມີຄະນະພັກ, ຄະນະບັນຊາກອງບັນຊາການປ້ອງກັນຄວາມສະຫງົບເມືອງ, ຊາວໜຸ່ມເຍົາວະຊົນ ໄດ້ເຂົ້າວາງກະຕ່າດອກໄມ້ທີ່ອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1965 ຫາ 5 ເມສາ 2026, ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ 14 ເມສາ 1955 ຫາ 14 ເມສາ 2026. ການວາງກະຕ່າດອກໄມ້ໃນຄັ້ງນີ້ ເພື່ອເປັນການສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ ກໍຄືບັນດາສະມາຊິກພັກນັກຮົບປະຕິວັດ ທີ່ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ.